ຄຳວ່າບົກຄາຍນີ້ ຄຸນປະໂຫຍດຂອງມັນເນາະ ເອົາແກ່ນເອົາຕົ້ນມັນເນາະ ເປັນຢາດີແກ້ໄອ ຫອບຫືດໂຕນີ້ເນາະ. ຫຼືວ່າພວກໄອອອກເລືອດຄໍເນາະ. ອໍ ຫອບຫືດອອກເລືອດ ມັນມີໝາກ ໝາກມັນຄາຍ. ເບິ່ງຈະໃສ່ໃຫ້ ແມ່ນ ເອົາ ນີ້ປະດົງອັນນີ້ເນາະ ອັນນີ້ຕິດຕໍ່ ຕິດຕໍ່ເດີ ຕົ້ນຕິດຕໍ່ ຕົ້ນໝາກຕິດຕໍ່ ໝາກຕິດຕໍ່ ລູກສາວເຄີຍເຫັນແລ້ວຢູ່ນາເນາະ. ແລະຄຸນປະໂຫຍດມັນລະແມ່ນຮັກສາຕໍ່ດູກຕໍ່ເອັນ ຫຼືເປັນຢາທີ່ວ່າປຸກທາດບຳລຸງກຳລັງກະໄດ້ອັນນີ້ເນາະ. ແລະກະປົວເສັ້ນປະສາດຄືຈັ່ງນີ້ ພວກທີ່ວ່າເສັ້ນປະສາດ ເຍື່ອຫຸ້ມເມືອກທີ່ວ່າບໍ່ດີເນາະ ມັນອຸດຕັນຫັ້ນນະ ໄດ້ນີ້ເດີ. ມັນຈະກ່ຽວຂ້ອງໄປຫາພວກ ອຳມະພຶກອຳມະພາດ ເປັນອຳມະພຶກອຳມະພາດ ອຳມະພຶກອຳມະພາດໄດ້ ຄືວ່າເສັ້ນປະສາດນ້ອຍໆ ເຈົ້າ ມັນເດີນ ເມັດເລືອດບໍ່ໄປສະດວກ ເມັດເລືອດໄປຕັນນັ້ນ ອຸດຕັນເນາະ ອຸດຕັນ ໂຕນີ້ນີ້ສຳຄັນເນາະ ອັນນີ້ເດີ ເບິ່ງເດີ ຖ່າຍເອົາໃບມັນເດີເນາະ. ອັນນີ້ເຂົາຮຽກ 32 ປະດົງ 32 ປະດົງ ຫຼືວ່າເຄືອປະດົງ 32 ເນາະ ຫຼື 32 ປະດົງອັນດຽວກັນເນາະ. ອັນນີ້ຄຸນປະໂຫຍດມັນບົວປະດົງທຸກຊະນິດ ຫຼືວ່າຕັບ ເຮົາເປັນຕັບ ຕັບບວມທີ່ມີນ້ຳຂັງທ້ອງໃຫຍ່ເນາະ ໃຊ້ໄດ້ສອງແນວ. ໂອ້ ທີ່ວ່າຕັບເສຍລະ ເຫັນທ້ອງ ມັນປິດທະວານ ມັນຊິຕົດກໍບໍ່ຕົດ ຊິຂີ້ກໍບໍ່ຂີ້ ເຂົາເອີ້ນວ່າປິດທະວານທາງເກົ້ານີ້ ປິດທະວານທາງເກົ້າ ທະວານທາງເກົ້າ 32 ປະດົງ ປະດົງ ລົມປະດົງ ຫຍັງກໍຢູ່ທີ່ນີ້ ຫຼາຍແນວປະດົງ. ອັນນີ້ຮູ້ແຕ່ວ່າປະດົງຄໍ ປະດົງ ອັນນີ້ເຂົາເອີ້ນວ່າປະດົງ ປະດົງງໍ ປະດົງຂໍ້ເນາະ ນີ້ເນາະ ນີ້ເດີ ເປັນນຳຂໍ້ນຳກະດູກ ທີ່ວ່າເຮົາເປັນຂອດໆ ຈັງໆ ເນາະ ຫຼືວ່າເປັນປະດົງໄຟ ອອກຮ້ອນ ເປັນຕູດ ເປັນອັນນີ້ ປະດົງໄຟເນາະ ປະດົງ ປະດົງໄຟ ປະດົງໄຟກັບປະດົງມົດລີນນີ້ມັນຄືກັນບໍ່? ບໍ່ ບໍ່ ມົດລີນ ມົດລີນກໍຄືກັນ ມົດລີນຄັນເນາະ ຄັນ ປະດົງໄຟນີ້ມັນຮ້ອນ ປະດົງໄຟອອກຮ້ອນຕາມລຳ ແລ້ວມັນເຂົ້າຄໍຫັ້ນເນາະ ອັນນີ້ເນາະ. ຊື່ຫຍັງເກາະ? ຊື່ມັນນີ້ນະ ປະດົງຄໍ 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 ປະດົງງໍ ບູຮານເອີ້ນປະດົງຄໍ ປະດົງງໍແມ່ນອັນນີ້ແຫຼະ ຕົ້ມຫວາ? ສຳລັບຕົ້ມບໍ່ ຫຼືເຮົາໄປສະກັດກໍໄດ້ ເຮົາເຮັດຢາ ແຕ່ວ່າບໍ່ຮູ້ກຳມະວິທີພື້ນຖານ ກໍຟັກຊອຍຕາກແຫ້ງ ແລ້ວກໍຕົ້ມເທົ່ານັ້ນແຫຼະເນາະ. ຄັນວ່າໃນກຳມະວິທີຕໍ່ໄປຫັ້ນ ເຮົາຊິເຮັດຢາເມັດຢານ້ຳ ກໍເລື່ອງຂອງເຮົາຊິເຮັດຫັ້ນເນາະ. ນີ້ເຄືອເລັບແມວເນາະ ນີ້ມັນເປັນອັນນີ້ ໜາມມັນເດີ ລາງຄົນບໍ່ເຫັນຈັກເທື່ອເລັບແມວ ເລັບແມວເນາະ ເຄືອເລັບແມວເຮົານີ້ນະ ນີ້ ຖ່າຍເອົາບ່ອນເລັບນີ້ ນີ້ໜາມມັນນີ້ ເຫັນບໍ່? ໂອ້ ໜາມມັນ ໂອ້ ໜາມມັນສັ້ນໆ ຄືແມວນີ້ແຫຼະ. ອໍ ແມ່ນບໍ່ນີ້? ຄັນແມວແລ້ວຂົນມັນປົກຢູ່ ວ້າ ເລັບແມວແທ້ໆນີ້ ເລັບແມວແທ້ໆນີ້ ເລັບແມວແທ້ໆ. ໂອ້ ບັດນີ້ຄຸນປະໂຫຍດມັນເນາະ ພວກນີ້ແມ່ນມົດລູກອັກເສບເນາະ ທີ່ວ່າມົດລູກຍ້ອນ ມົດລູກຍານ ທີ່ວ່າບໍ່ເຂົ້າອູບເນາະ. ໂອ້ ອັນນີ້ນະ ນອກຈາກນັ້ນຍັງແກ້ປະດົງໄດ້ ປະດົງເສັ້ນ ປະດົງເອັນ. ເນາະ ສະນັ້ນຕ້ອງມາປະສົມປະສານເຂົ້າກັນເນາະ. ເຮົາຈະຈັບ ອັນນີ້ເຂົາຕົ້ນຫຳອາວຊັ້ນ. ໂອ້ຍ ສະເພາະປຸ້ຍ ໄປເດີແມ່ ໄປເດີແມ່ ຢູ່ໄປຮູ້ໄດ້ຈັ່ງໃດ ຈັ່ງ ບໍ່ຮູ້ແລ້ວ ບໍ່ຮູ້ໄດ້ ຈັບມັນເລື້ອຍໆ. ໂອ້ ບໍ່ແມ່ນຫຳລຸງເດ້ ຫຳອາວ. ໂອ້ ຍ ຕາຍ ໂອ້ ຄັກເນາະ. ຕົ້ນຫຳອາວ ເຮົາໄປເຮັດຈັ່ງໃດອັນນີ້? ຄຸນປະໂຫຍດມັນນີ້ ອ້າຍ ຕົ້ນຫຳອາວນີ້ນະ ເປືອກມັນນີ້ ແກ້ພວກປົວບາດແຜທີ່ວ່າເຮົາບາດໃຫຍ່ຫັ້ນນະ ເຮົາມາຕົ້ມເຊາະເນາະ ຫຼືວ່າເຮົາຕົ້ມຂ້ຽວເອົາພວກສັດທີ່ປາກເປື່ອຍລົງເລັບ ອັນນີ້ ທ້ອງບິດກໍໄດ້. ທີ່ວ່າບາດນີ້ ມັນບາດປະເພດໃດ? ບາດ ບາດໃໝ່ໆ ບາດໃໝ່ໆ ຄົນສັບ ບາດ ມາລາບາດ. ຫຼືວ່າບາດແຜທີ່ວ່າມັນຊຳເຮື້ອກໍໄດ້ ເຊາະໃຫ້ແຫ້ງໄວວ່າຕໍ່ໄປ. ນີ້ເຮົາເອົາລະບໍ່ນີ້ເນາະ. ແນມເບິ່ງນີ້ ຕົ້ນນ້ອຍໆ ມີ ໄປເຮົາກິນ. ເອີ ເອົາລະຕິ ອັນນີ້ແຄ່ນາງອັນເດີ ແຄ່ນາງ ຈື່ໄດ້ບໍ່ລະ? ສະບາຍ ເລີ່ມອະທິບາຍເນາະ. ຈື່ໄດ້ບໍ່ນີ້ແຄ່ນາງ? ເອີ ແຄ່ນາງ. ເອີ ໃນຕົ້ນແຄ່ນາງເຮົາຖ່າຍແລ້ວ. ໂອ້ ຖ່າຍແລ້ວເນາະ. ນີ້ ອັນນີ້ ບໍ່ຈື່ຈັ່ງນີ້ແລ້ວ ເວົ້າມານີ້ກໍສຸດ. ຕົວນີ້ເນາະ ນີ້ ອັນນີ້ຕາໃກ້ເລືອດ ນີ້ເອົາໃຫ້ມັນໄດ້ເບີມັນເດີ. ໂອ້ ອັນນີ້ບໍ່ແມ່ນຊິເອົາດຶງຖິ້ມຊະຕິ. ແມ່ນຫຍັງຕົວນີ້? ໂອ້ຍ ອໍ ດຶງຖິ້ມ ດຶງຖິ້ມ. ຕົ້ນຫຍັງ? ຕາໃກ້ເລືອດ ຕາໃກ້ເລືອດ. ຕົ້ນອັນນີ້ ເອີ ເລືອດຕາໄກ່ຫວາ? ຕາໄກ່ ຕາໄກ່ເລືອດ ຕາໄກ່ເລືອດ. ເອີ ນີ້ ເຄືອຕາໄກ່ເລືອດ ເຂົາເອີ້ນເຄືອເດີນີ້. ເອີ ເຄືອຕາໄກ່ ອັນນີ້ແມ່ນຢາຖ່າຍເນາະ ຖ່າຍສະດວກ ຫຼືວ່າ ມີຫຼາຍອັນ ແກ້ພວກປາດົງກໍໄດ້ ປາດົງຄໍ ປາດົງເອັນ ມັນມີພິດໂຕນີ້ ກິນແລ້ວມັນຖ່າຍ ແກ້ພິດທາງໃນເນາະ ລ້າງສານພິດເປັນຫຍັງໄດ້ອັນນີ້ເນາະ ແຕ່ວ່າເບື່ອເມົາເດ້ ອັນນີ້ເບື່ອເມົາພິດ ເບື່ອເມົາອັນນີ້ເດີ. ອໍ ເອີ ອັນນີ້ເຂົາເອີ້ນຕາໄກ່ເລືອດເນາະ. ສະແດງວ່າກິນບໍ່ໃຫ້ກິນຫຼາຍ. ບໍ່ໃຫ້ກິນຫຼາຍ ຢາລະບາຍ ປະມານ ຢາຖ່າຍທ້ອງວ່ານັ້ນໄປ. ເອີ ເອົາໃບຫຼືເອົາຮາກຫຼືເອົາຫຍັງ ມັນແບບໃດ? ແກ່ນມັນນີ້ກໍໄດ້. ເອົາແກ່ນມັນ. ຄັນຖ້າວ່າໃບມັນນີ້ຊິລົດຄວາມອ້ວນນີ້ ເອົາໃບ ເອົາໃບມັນຊະນະ. ໂອ້ ຖ້າຄຸນຈະຂໍໃບລະເດ້ ທາງຫຼັງ ນີ້ ເອົາໄປລອງເດີ. ອັນນີ້ອີກເນາະ ສາຍສະເລີຍເນາະ ນີ້ ນີ້ເຂົາເອີ້ນ ໂອ້ ແມ່ນຫຍັງ? ບ່ອນເປື້ອນເລືອດນີ້ ນີ້ ແມ່ນຫຍັງອັນນີ້? ອັນນີ້ເຂົາເອີ້ນວ່າຕົ້ນແກ້ມອ້ນເນາະ ຢາກົກດຽວ ອັນຢາບຳລຸງແມ່ຢູ່ກຳຢູ່ໄຟທີ່ຂາດເລືອດ ບໍ່ມີເລືອດ ເມັດເລືອດຈາງ ພໍກິນເລືອດ. ເພາະວ່າພັນອອກມານີ້ ມັນມີເລືອດ. ໂອ້ຍ ມີຢູ່ແລ້ວ. ໂອ້ ແກ້ມອ້ນ ເອົາມາເອົາເບິ່ງເລືອດເດ້ ຫຼືວ່າຢາກົກດຽວ. ເອີ ຢາກົກດຽວ ເອີ ແກ້ໄດ້ຕະຫຼອດ. ແກ້ມອ້ນ ພວກປະເພດຄໍກິນເລືອດນີ້ນະ ຄໍພໍ ຄໍກິນເລືອດເນາະ ຫຼືວ່າເລືອດ ເມັດເລືອດຈາງເນາະ. ໂອເຄ ເດີ ມີ ເຫັນເປີດຢູ່ວ່າເປັນຫຍັງ ເປັນ ເອົາໃບມັນໄປຕົ້ມເລີຍ. ເອີ ໃບມັນຕົ້ມ. ເຮົາບໍ່ໄປຕາກແຫ້ງຫວາ? ຕາກແຫ້ງກໍໄດ້ ຕາກແຫ້ງ ບໍ່ຕາກກໍໄດ້ເນາະ. ເອີ ດີ ດີ ຕາກກໍໄດ້ ບໍ່ຕາກກໍໄດ້ເນາະ. ເອີ ອ່ະ ດຶງໄປອີກເນາະ. ໂອ້ ຖືວ່າຄັກແລ້ວເດ້ນີ້ເນາະ ເຮົາເຫັນບໍ່ ອັນນ່າ ນີ້ ດອກມັນເນາະ ອັນນີ້ເຂົາເອີ້ນວ່າບົກຄາຍ ອັນທີ່ເຮົາຊີ້ຫັ້ນທຳອິດຫັ້ນເນາະ ຕົ້ນບົກຄາຍຫັ້ນເດ້. ເອີ ແກ້ໄອ ໄອໄກ່ ໄອຫອບຫືດຫັ້ນນະ. ນັ້ນແຫຼະ ໂອ້ ນີ້ຕົ້ນກາດໂຕງພື້ນບ້ານເຮົາໃຊ້ເປັນຢາແກ້ໄຂ້ຮ້ອນໃນເນາະນີ້. ໂອ້ ອັນນີ້ນີ້ ເອົາຮາກ ເອົາໃບຍອງໃສ່ນ້ຳ. ແມ່ນຫຍັງເກາະ ແມ່ນຫຍັງເກາະ? ກ້ານຕົງ ກ້ານຕົງ ກ້ານຕົງ. ບໍ່ແມ່ນກ້ານຕອງ ໄຂ້ຮ້ອນໃນ ກ້ານຕົງ ເດ້ ໝາກມັນສຸກເລີຍ. ເອີ ມີໝາກ ເຮົາເອົາໝາກ ເອົາໝາກຫຼົ່ນມັນກໍເກີດ. ເອີ ກ້ານຕົງເດີ ນີ້ເດີ ຕົ້ນໄມ້ຫ້າງນີ້ເດີ. ຮະ? ຕົ້ນໄມ້ຫ້າງ. ເອີ ໝາກອັນ ໂອ້ ຮະ? ເອີ ອັນນີ້ເຮົາກໍກິນໄດ້ເນາະ. ສົບແມ່ຫ້າງ ສົ້ມ ສົ້ມ ສົ້ມແມ່ຫ້າງ. ໝາກອັນ ສັບພະຄຸນ ສັບພະຄຸນເດີ ແດງຈຶ່ງ ສັບພະຄຸນ ຜູ້ຍິງຕົກຂາວເປັນຕຸ່ມຄັນຕາມອະໄວຍະວະເພດ. ອໍ ເດີ ພີ່ອາຈານນຳໂຊກຄັບ ທາງນີ້ແດງ. ເອີ ນີ້ ເຂົາເອີ້ນ ສົ້ມແມ່ຮ້າງເນາະ ແມ່ຮ້າງ ແມ່ຜົວປ້າຫັ້ນນະ. ເອີ ເອີ ຄັນຜົວປ້າເຂົາເອີ້ນແມ່ຮ້າງເລີຍເນາະ. ຄັນໃນບາລີບໍ່ແມ່ນ ແຕ່ວ່າ ແປວ່າເຂົາເອີ້ນວ່າສາວທຳສອງບໍ່ແມ່ນເຫລອ? ເອີ ອັນນີ້ຄືເຂົາເວົ້າແລ້ວ ອະທິບາຍແລ້ວເນາະ. ເອົາອັນນີ້ຊະກໍໄດ້ ເອົາຕໍ່ໆກັນໄປເລີຍເນາະ. ອັນນີ້ສະໝົດ ນີ້ເຫັນບໍ່ ມັນເປັນສີນີ້ ສະໝົດມັນເປັນສີເຫຼືອງແນວນີ້ເດີ. ສະໝົດຈັດເຂົາເອີ້ນ ພວກທີ່ວ່າ ອັນທ້ອງບວມເນາະ ທ້ອງ ເຮົາ ທ້ອງຂີ້ຮາກເນາະ ຫຼືວ່າທ້ອງບວມ ທ້ອງໄຂ່ຄືປິດທະວານຂອງເກົ່າຫັ້ນແຫຼະເດີ. ຖ່າຍບໍ່ອອກ ຂີ້ບໍ່ອອກ ແມ່ນບໍ່? ເອີ ເພິ່ນອັດ ຍ່ຽວບໍ່ອອກ. ເອີ ເຂົາປິດທະວານຂອງເກົ່າ ຊິເອົາແກ່ນມັນຕົ້ມເນາະ ຕົ້ມບໍ່ ຫຼືວ່າແຊ່ອາບ ແຊ່ອາບແຊ່ກິນ. ບັດຊິໃສ່ນີ້ ອາຈານມາຖາມກັນເນາະ. ເອີ ນີ້ແມ່ນ ເພິ່ນຂຽນຕາມຕຳລາເນາະ ອັນນີ້ເນາະ ນີ້ ຫົວເຕີຍນີ້ເດີ ເຕີຍໜາມຢູ່ໃນຕຳລາບໍ່ຫວານເຮົາເນາະ. ເຫັນບໍ່? ອັນເຫັນບໍ່ ເຂົາຂຽນຢູ່ຫັ້ນ. ເຫັນ.